ສະບາຍດີທຸກໆຄົນ, ກັບມາຮຽນພາສາອັງກິດກັບອາຈານຈອຍອີກເຊັ່ນເຄີຍ. ເຊິ່ງບົດຮຽນໃນມື້ນີ້ອາຈານຈະມາສອນຄວາມແຕກຕ່າງ ແລະກະການນຳໃຊ້ຂອງຄຳວ່າ late ແລະຄຳວ່າ lates. ບົດທີ່ຜ່ານມາອາຈານສັງເກດເຫັນວ່າມີຄົນຈຳນວນຫຼາຍໃຊ້ສອງຄຳນີ້ຢ່າງຜິດໆເນາະ, ໃຊ້ແບບຜິດໆ, ໃຊ້ສະຫຼັບກັນເນາະ. ໂອເຄ ເຮົາມາເລີ່ມເບິ່ງຄວາມແຕກຕ່າງ ແລະການນຳໃຊ້ນຳກັນເລີຍ. ຄຳວ່າ let ໜ້າທີ່ຂອງມັນເປັນ verb ເນາະ, ແປວ່າປ່ອຍ, ອະນຸຍາດ ຫຼືວ່າໃຫ້ເຮັດສິ່ງໃດສິ່ງໜຶ່ງ. ໂຄງສ້າງ let ມັກຈະຕາມຫຼັງດ້ວຍ someone. Someone ກໍຄືຜູ້ໃດຜູ້ໜຶ່ງທີ່ເປັນບຸກຄົນ ຫຼືວ່າອາດຈະເປັນ something ເນາະ, something ອາດຈະເປັນວັດຖຸສິ່ງຂອງ, ແລ້ວຕາມຫຼັງດ້ວຍ verb ຊ່ອງທີໜຶ່ງ. Verb ທີ່ຕາມຫຼັງ let ຈະຕ້ອງເປັນ verb ຊ່ອງທີໜຶ່ງ ແລະ ຈະບໍ່ມີການຜັນຮູບ, ບໍ່ມີການຕື່ມ s ຫຼືວ່າຕື່ມ es ຫຍັງທັງສິ້ນ. ຕົວຢ່າງປະໂຫຍກທີໜຶ່ງ, Let your son do what he wants. Let your son do what he wants. Okay. Let your son, your son ນີ້ເປັນ someone, do, do ນີ້ເປັນ verb ຊ່ອງໜຶ່ງ, ສ່ວນທີ່ເຫຼືອເປັນພາກສ່ວນປະກອບ. Let your son do what he wants ກໍຄື ປ່ອຍໃຫ້ລູກຊາຍຂອງເຈົ້າເຮັດໃນສິ່ງທີ່ລາວຕ້ອງການ. ຕົວຢ່າງປະໂຫຍກທີສອງ, I won't let you go. I won't let you go. Let you ນີ້ເປັນ someone ເນາະ, ເປັນຜູ້ໃດຜູ້ໜຶ່ງ, ສ່ວນ go ເປັນ verb ຊ່ອງທີໜຶ່ງ. I won't let you go ກໍຄືຂ້ອຍຈະບໍ່ປ່ອຍເຈົ້າໄປ. ປະໂຫຍກຕົວຢ່າງທີສາມ, Please let me join the team. Please let me join the team. Let me ເປັນ someone ເປັນບຸກຄົນ ກໍຄືຂ້ອຍ, join ເປັນ verb ຊ່ອງໜຶ່ງ. Please let me join the team ກໍຄື ກະລຸນາອະນຸຍາດໃຫ້ຂ້ອຍເຂົ້າຮ່ວມທີມເນາະ, ກະລຸນາອະນຸຍາດໃຫ້ຂ້ອຍເຂົ້າຮ່ວມທີມ. ຕົວຢ່າງທີສີ່, My mom never lets me stay up late. My mom never lets me stay up late. Lets ທີ່ນີ້ບໍ່ແມ່ນຕົວດຽວກັບ lets ຕົວນີ້. ສັງເກດວ່າ lets ອັນນີ້ຈະມີ apostrophe, ສ່ວນ lets ຕົວນີ້ບໍ່ມີ apostrophe ບໍ່ມີຈຸດ. S ໄດ້ມາຈາກຫຼັກການໂຄງສ້າງຂອງ present simple ທີ່ວ່າຖ້າປະທານເປັນບຸລຸດທີສາມຈຳນວນໜ້ອຍ, verb ຕ້ອງມີການຕື່ມ s. ອັນນີ້ຜູ້ໃດທີ່ບໍ່ຮຽນກໍບໍ່ຕ້ອງໄປຄິດໜັກຫຼາຍເທື່ອເນາະ. ໂອເຄ, My mom never lets me stay up late. Me ກໍຄືຂ້ອຍເນາະ, ເປັນ someone ເປັນບຸກຄົນ. Stay up ນີ້ເປັນ phrasal verb ເນາະ, ເປັນຄຳກິລິຍາວະລີ. ກໍຄືແມ່ຂອງຂ້ອຍບໍ່ເຄີຍອະນຸຍາດໃຫ້ຂ້ອຍຢູ່ເດິກ. My mom never lets me stay up late. ແລ້ວຂໍ້ທີ່ຄວນຈື່ເນາະ, Note ຄຳວ່າ let ຖ້າຈະຕາມຫຼັງດ້ວຍ pronoun ໃຫ້ໃສ່ object pronoun, ບໍ່ໃຫ້ໃສ່ເປັນ subject pronoun. ຕົວຢ່າງ, ຂ້ອຍຫ້າມເວົ້າເດັດຂາດວ່າ let I ເນາະ, ບໍ່ໄດ້, ຕ້ອງເປັນ let me. ລາວຜູ້ຍິງຈະບໍ່ໃສ່ let she ເນາະ, ຕ້ອງເປັນ let her. ລາວຜູ້ຊາຍເນາະ, ຕ້ອງເປັນ let him ບໍ່ແມ່ນ let he. ພວກເຂົາຕ້ອງເປັນ let them ບໍ່ແມ່ນ let they. ພວກເຮົາຕ້ອງເປັນ let us ບໍ່ແມ່ນ let we. ແລ້ວບັດນີ້ມາເບິ່ງການນຳໃຊ້ lates ທີ່ມີ apostrophe ຕາມຫຼັງດ້ວຍ s. ຄຳວ່າ lates ໄດ້ມາຈາກການຫຍໍ້ let ເຂົ້າກັບ us ທີ່ແປວ່າພວກເຮົາ. ໃນການ lates ຈະໃຊ້ເພື່ອເຊີນຊວນບຸກຄົນອື່ນໃຫ້ເຮັດສິ່ງໃດສິ່ງໜຶ່ງກັບເຮົາ. ໂຄງສ້າງ let's ຕາມຫຼັງດ້ວຍ verb ຊ່ອງທີໜຶ່ງ. ຕົວຢ່າງ, Let's play soccer after school. Let's play soccer after school. ອັນນີ້ເຮົາຊວນຄົນອື່ນໃຫ້ໄປເຕະບານກັບເຮົາຫຼັງຈາກເລີກຮຽນ. Soccer ເປັນ ແບບສະໄຕຄົນອາເມລິກາເນາະ. ຖ້າເປັນສະໄຕອັງກິດ ສະໄຕ British ເຮົາຈະໃຊ້ເປັນ football. ຕົວຢ່າງທີສອງ Let's wait until they arrive. Let's wait until they arrive ກໍຄືເຮົາຊວນໃຫ້ຜູ້ໃດຜູ້ໜຶ່ງລໍຖ້າຈົນກວ່າພວກເຂົາຈະມາຮອດ. ແລະ ຖ້າເຮົາຕ້ອງການຊວນຄົນອື່ນບໍ່ໃຫ້ເຮັດສິ່ງໃດສິ່ງໜຶ່ງ ເຮົາກໍຕື່ມ not ໄວ້ທາງໜ້າຂອງ verb ຊ່ອງທີໜຶ່ງ. ຕົວຢ່າງ Let's not talk to her. Let's not talk to her ກໍຄືເຮົາບໍ່ຕ້ອງໄປເວົ້າກັບລາວ ເຮົາບໍ່ຕ້ອງໄປລົມກັບລາວເນາະ. Let's not talk to her. ປະໂຫຍກຕົວຢ່າງທີສີ່ Let's not lie to our parents. Let's not lie to our parents ກໍຄືເຮົາບໍ່ຕ້ອງຕົວະພໍ່ແມ່ຂອງພວກເຮົາ. ເຮົາອາດຈະຊວນອ້າຍເອື້ອຍນ້ອງຂອງເຮົາວ່າບໍ່ໃຫ້ຕົວະພໍ່ແມ່ຂອງເຮົາ. ໂອເຄ ຫວັງວ່າວິດີໂອນີ້ຄົງຈະເປັນປະໂຫຍດບໍ່ຫຼາຍກໍໜ້ອຍເນາະ. ຄັນຖ້າມັກກໍຢ່າລືມກົດໄລ ກົດແຊ. ຄັນຖ້າວ່າເບິ່ງຢູ່ໃນ YouTube ຖ້າຍັງບໍ່ເປັນ subscriber ຢ່າລືມກົດ subscribe ແລ້ວກໍກົດກະດິ່ງພ້ອມ ເພື່ອທີ່ຈະບໍ່ພາດວິດີໂອຕໍ່ໄປຂອງອາຈານ. ພົບກັນໃໝ່ໃນວິດີໂອໜ້າ. ສຳລັບມື້ນີ້ goodbye.